ກິນອາຫານເຊົ້ານຳກັນເດີ. ນີ້ເລີຍ ຮຽບຮ້ອຍເນາະ ເພື່ອຊິຈ່ອຍ ເພື່ອຊິຈ່ອຍ ເລີ່ມເຮັດອາຫານເຊົ້າເພື່ອຊິຈ່ອຍ. ອັນນີ້ແມ່ນໝາກແຕງຫອມເນາະ ໝາກແຕງຫອມປູກຢູ່ສວນເຮົາເລີຍ ຫອມຄືແບບ ຄືເຂົ້າໃໝ່ນະ. ຄືກິນກັບແຈ່ວ ແຕ່ວ່າຕອນເຊົ້າແລ້ວເຮົາຕື່ນມາແລ້ວເຮົາຈະບໍ່ກິນເຜັດເນາະ ເພາະວ່າຄັນຖ້າວ່າຕື່ນເຊົ້າມາແລ້ວເຮົາກິນເຜັດແລ້ວ ມັນຈະເຈັບກະເພາະ. ມະເຂືອຍາວ ແຊບ. ລວກໃສ່ເກືອແປ້ງໜ້ອຍເນາະ ມາເດັ່ນ. ແຊບ. ອັນນີ້ມັນມະເຂືອຫວານ ປົກກະຕິກິນດິບເນາະ ແຕ່ວ່າມື້ນີ້ຢາກກິນລວກ. ແຊບ. ເຮົາລວກໃສ່ເກືອແປ້ງນົວຮຽບຮ້ອຍລະ ລົດຊາດມີເນາະ. ໝາກອຶເຮົາ ນີ້ເລີຍ ນີ້ເລີຍ ໝາກອຶສວນ ສວນຂອງເຮົາເນາະ ແມ່ປູກ. ແຊບ ແຊບ ເຫຼືອງໆ ແບບນີ້ເລີຍ. ຫອມ. ທີ່ກິນຢູ່ນີ້ແມ່ນປູກຢູ່ສວນເຮົາໝົດເລີຍ ມີແຕ່ໄຂ່ ອັນນີ້ເປັນໄຂ່ເປັດເນາະ ໄຂ່ເປັດນີ້ຊື້. ອັນນັ້ນຢູ່ສວນເຮົາໝົດເລີຍ ເປັນໝາກອຶ ໝາກແຕງ ໝາກເລັ່ນ ໝາກເຂືອຍາວ ໝາກເຂືອຫວານ ສວນເຮົາທັງໝົດ. ໄຂ່ເປັດ ທີ່ຈິງກິນໜ່ວຍດຽວກໍອີ່ມແລ້ວ ໄຂ່ເປັດ. ຫອມ ແບບຫອມຫວານ. ໂລໜຶ່ງ 15,000 ແຕ່ວ່າໝົດແລ້ວ ເຫຼືອແຕ່ໜ່ວຍດຽວເນາະ ເວລາໄປຂາຍຕະຫຼາດໝົດແລ້ວ. ມະເຂືອຍາວ. ຂະໜາດ ແຊບ. ເຂືອຍາວ. ແມ່ນ. ອັນນີ້ມັກສຸດ. ຫອມ. ແຊບ ປອດສານພິດ ມີປຸຍໜ້ອຍໜຶ່ງ ປອດສານພິດລ້ວນນີ້. ພໍ່ແມ່ປຸງໃຫ້ກິນ. ແຊບ. ກິນເບິດເຄິ່ງໜ່ວຍມື້ ມັນກິນໄດ້ຫຼາຍ. ໝາກແຕງນີ້ຊ່ວຍໃຫ້ເຮົາຂັບຖ່າຍງ່າຍ. ບໍ່ໄຫວ ໝົດໜ່ວຍດຽວ. ຖືວ່າອີ່ມແລ້ວເນາະ. ນີ້ເລີຍທຸກຄົນ ລອງໄປເຮັດກິນເບິ່ງເດີທຸກຄົນເດີ ແຊບໆເນາະ. ໃສ່ເກືອແປ້ງນົວຕອນລວກ ແຊບຫຼາຍ.